ບຸກທະລຸເຄືອຂ່າຍຢາເສບຕິດຮູບແບບໃໝ່, ຍຶດເຄື່ອງປະສົມປະສານຢາອັດຊອງພ້ອມອາວຸດສົງຄາມ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງ ພວກເຮົາມີລາຍງານຂ່າວໃຫຍ່ຈາກແຂວງບໍລິຄຳໄຊ ທີ່ວ່າເຈົ້າໜ້າທີ່ໄດ້ສ້າງຜົນງານອັນໂດດເດັ່ນໃນການບຸກທະລວງເຄືອຂ່າຍຢາເສບຕິດທີ່ຫັນປ່ຽນມາເປັນຮູບແບບໃໝ່, ເຊິ່ງວ່າມັນບໍ່ມີພຽງແຕ່ຢາບ້າ, ແຕ່ມັນເປັນການຍຶດຂອງກາງຈຳນວນຫຼວງຫຼາຍທີ່ວ່າພົວພັນກັບການປະສົມປະສານຢາເສບຕິດ, ກາເຟ ແລະ ຄໍລາເຈນ. ເຊິ່ງວ່າກ່ອນອື່ນເນາະ ເຮົາກໍຕ້ອງຂໍຊົມເຊີຍເຈົ້າໜ້າທີ່ວິຊາສະເພາະກອງບັນຊາການ ປກສ ເມືອງຄຳເກີດ ແຂວງບໍລິຄຳໄຊ ພາຍຫຼັງທີ່ໄດ້ຕິດຕາມເກັບກຳຂໍ້ມູນມາເປັນຢ່າງດີ ຈົນມາຮອດໃນຊ່ວງເວລາ 11 ໂມງຂອງວັນທີ 23 ກັນຍາ 2025 ກຳລັງເຈົ້າໜ້າທີ່ກໍໄດ້ບຸກກັກຕົວເປົ້າໝາຍທີ່ເຄຫະສະຖານບ້ານໂພນໂຮງຢ່າງກະທັນຫັນ. ເຊິ່ງຈຸດສົນໃຈຂອງກໍລະນີນີ້ກໍຄືວ່າເປັນການຜະລິດຢາເສບຕິດຮູບແບບໃໝ່ ແລະ ການກວດຄົ້ນໃນຄັ້ງນີ້ກໍໄດ້ພົບເຫັນຂອງກາງທີ່ໜ້າຕົກໃຈ ນອກເໜືອຈາກຢາເສບຕິດທົ່ວໄປ ເຊັ່ນ ໃບກະທ່ອມ 10 ກິໂລ ແລະ ຢາດາທິດຊິນ 1,047 ຊອງ. ສິ່ງທີ່ເປີດເຜີຍກໍຄືວ່າຂະບວນການຜະລິດຢາເສບຕິດແບບຄົບວົງຈອນ ແລະ ຂອງກາງທີ່ຖືກຍຶດໄດ້ມີຄື ເຄື່ອງອັດຊອງຄໍລາເຈນຈຳນວນສອງເຄື່ອງ, ເຄື່ອງບົດປະສົມຢາເສບຕິດຈຳນວນສາມເຄື່ອງ, ກາເຟປະສົມຢາເສບຕິດ 29 ຊອງ ແລະ ຄໍລາເຈນ 139 ຊອງ, ລວມທັງຊອງເປົ່າບັນຈຸ 43 ກິໂລກຣາມ. ຫຼັງຈາກນັ້ນ ເຈົ້າໜ້າທີ່ກໍໄດ້ກັກຕົວຜູ້ກ່ຽວຂ້ອງເບື້ອງຕົ້ນສອງຄົນຄື ນາງ ຄວນ ໂກສີ ອາຍຸ 48 ປີ ແລະ ນາງ ນ້ຳທິບ ໂກສີ ອາຍຸ 21 ປີ. ເຊິ່ງວ່າບໍ່ພຽງແຕ່ສານເສບຕິດເທົ່ານັ້ນ, ພວກເຂົາຍັງມີປືນສັ້ນສອງກະບອກ, ມີລູກປືນສັ້ນ 56 ລູກ ແລະ ລູກປືນ AK ໜຶ່ງລູກ. ແບບນີ້ມັນສະແດງໃຫ້ເຫັນເຖິງການກະທຳທີ່ມີການຈັດຕັ້ງຢ່າງເປັນຂະບວນເນາະທ່ານຜູ້ຊົມ. ແລະ ນອກຈາກນັ້ນເນາະ ຜ່ານການສືບສວນສອບສວນ ທັງສອງກໍໄດ້ຮັບສາລະພາບວ່າໃບກະທ່ອມ ແລະ ຢາດາທິດຊິນ ແມ່ນຊື້ມາເພື່ອຂາຍ, ສ່ວນເຄື່ອງຈັກປະສົມ ແລະ ອາວຸດລ້ວນແຕ່ແມ່ນຂອງໝູ່ທີ່ຮ່ວມຂະບວນການນຳກັນ. ທັນທີທີ່ເຈົ້າໜ້າທີ່ຂະຫຍາຍຜົນ, ຜູ້ຮ່ວມຂະບວນການທີ່ຖືກຊັກທອດຊື່ກໍໄດ້ເອົາຕົວຫຼົບໜີອອກຈາກເຮືອນບ່ອນຢູ່ອາໄສໄປກ່ອນແລ້ວ. ເຈົ້າໜ້າທີ່ຈຶ່ງໄດ້ເຂົ້າກວດຄົ້ນເຄຫະສະຖານຂອງພວກທີ່ຫຼົບໜີ ແລະ ຍຶດຂອງກາງໄດ້ເພີ່ມເຕີມ ເຊັ່ນ ນ້ຳກະທ່ອມສອງຕຸກ, ຢາສູບໄຟຟ້າ, ປູມເປົ້າບາລູນ ແລະ ລົດກະບະຣີໂວໜຶ່ງຄັນທີ່ໃຊ້ໃນການເຄື່ອນໄຫວ. ເຊິ່ງວ່າໃນປັດຈຸບັນນີ້ເນາະ ທຸກຂອງກາງ ແລະ ຍານພາຫະນະທີ່ກ່ຽວຂ້ອງຖືກອາຍັດໄວ້ທີ່ ປກສ ເມືອງຄຳເກີດ. ເຈົ້າໜ້າທີ່ກຳລັງເລັ່ງຕິດຕາມນຳຈັບຕົວຜູ້ທີ່ຮ່ວມຂະບວນການທີ່ຍັງເອົາຕົວຫຼົບໜີຢ່າງຮີບດ່ວນ ເພື່ອນຳຕົວມາດຳເນີນຄະດີຕາມຂະບວນຍຸຕິທຳທີ່ກົດໝາຍກຳນົດໄວ້ຢ່າງເຂັ້ມງວດ. ສຳລັບຂ່າວນີ້ ມັນຄືການສົ່ງສັນຍານເຕືອນວ່າການຄ້າຢາເສບຕິດ ບໍ່ວ່າຈະຢູ່ໃນຮູບແບບໃດ ກໍບໍ່ສາມາດຫຼົບຫຼີກກົດໝາຍໄປໄດ້, ເພາະວ່າເຈົ້າໜ້າທີ່ຕຳຫຼວດກໍໄດ້ມີການເຂັ້ມງວດໃນການປາບປາມບັນຫາໂຕນີ້ຢູ່ແລ້ວ. ແລະ ບັດນີ້ເຮົາມາເບິ່ງອີກໜຶ່ງຂ່າວທ່ານຜູ້ຊົມເນາະ, ຂ່າວນີ້ອາດຈະເກີດມາໃນໄລຍະໜຶ່ງແລ້ວ, ແຕ່ວ່າຂ້າພະເຈົ້າຈະເກັບມາຝາກທ່ານຜູ້ຊົມ ທີ່ວ່າ ປກສ ແຂວງຈຳປາສັກໄດ້ມອບຊາກເສືອໂຄ່ງໜຶ່ງໂຕໃຫ້ກັບພະແນກກະສິກຳ ແລະ ສິ່ງແວດລ້ອມ ພ້ອມກັກຕົວຊາຍໜຸ່ມສີ່ຄົນມາດຳເນີນຄະດີ. ເຊິ່ງວ່າໂທລະພາບແຂວງຈຳປາສັກລາຍງານໃນວັນທີ 3 ຕຸລາ 2025 ນີ້ວ່າ ທີ່ຫ້ອງຕຳຫຼວດປ້ອງກັນຄວາມສະຫງົບແຂວງຈຳປາສັກ ພະແນກສິ່ງແວດລ້ອມ ໄດ້ຈັດພິທີມອບຊາກເສືອໂຄ່ງໜຶ່ງໂຕໃຫ້ກັບພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກເປັນຜູ້ເກັບຮັກສາ, ໂດຍການເຂົ້າຮ່ວມຂອງທ່ານພັນໂທ ເພັດພູວັນ ອິນທອງໄຊ ຮອງຫົວໜ້າຫ້ອງຕຳຫຼວດ ປກສ ແຂວງ ແລະ ທ່ານ ໄຊຍະສິດ ສິລິພັກ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ແລະ ເຈົ້າໜ້າທີ່ທີ່ກ່ຽວຂ້ອງເຂົ້າຮ່ວມ. ເຊິ່ງວ່າເຈົ້າໜ້າທີ່ພະແນກສິ່ງແວດລ້ອມລາຍງານວ່າ ໃນວັນທີ 12 ກັນຍາ 2025 ເວລາ 23 ໂມງ 30 ນາທີ, ທາງເຈົ້າໜ້າທີ່ວິຊາສະເພາະພະແນກສືບສວນສອບສວນ ໄດ້ຮັບການລາຍງານຈາກເຈົ້າໜ້າທີ່ປະຈຳດ່ານກວດກາປ້ອມ 84 ບ້ານນາຟັງ ເມືອງໂຂງ ແຂວງຈຳປາສັກ. ເຈົ້າໜ້າທີ່ໄດ້ກວດລົດກະບະຍີ່ຫໍ້ໂຕໂຍຕ້າຣີໂວສີຂາວ ປ້າຍທະບຽນ ກລ 4787 ນະຄອນຫຼວງວຽງຈັນ ແລະ ລົດກະບະຍີ່ຫໍ້ຟອດສີຂາວ ທະບຽນ 370 2765 ປ້າຍຫວຽດນາມ. ເຊິ່ງວ່າຜ່ານການກວດກາດັ່ງກ່າວເນາະ ໄດ້ພົບຊາກເສືອໂຄ່ງໜຶ່ງໂຕ ນ້ຳໜັກ 133 ກິໂລກຣາມ ແລະ ປືນສັ້ນຍີ່ຫໍ້ກັອກສີທອງໜຶ່ງກະບອກ ພ້ອມລູກປືນ 10 ລູກ ຢູ່ໃນລົດກະບະຍີ່ຫໍ້ໂຕໂຍຕ້າຣີໂວສີຂາວ. ຈາກນັ້ນເຈົ້າໜ້າທີ່ຈຶ່ງໄດ້ກັກຕົວຜູ້ຖືກຫາສີ່ຄົນ ຊື່ທ້າວສົມໃຈ, ທ້າວພູມິນ ແລະ ທ້າວເກືອງວັນງວຽນ ແລະ ທ້າວດັງວັນຟລຸກ ມາດຳເນີນຄະດີຕາມລະບຽບກົດໝາຍ. ເຊິ່ງວ່າຂ່າວນີ້ນັບວ່າເປັນການປະຕິບັດຢ່າງເຂັ້ມງວດຂອງເຈົ້າໜ້າທີ່ ປກສ ແຂວງຈຳປາສັກ ໃນການປົກປ້ອງຊັບພະຍາກອນທຳມະຊາດ ແລະ ການບັງຄັບໃຊ້ກົດໝາຍຢ່າງຈິງຈັງ. ແນວໃດກໍຕາມເນາະ, ພວກເຮົາກໍຂໍສະແດງຄວາມຊົມເຊີຍຕໍ່ກັບເຈົ້າໜ້າທີ່ທຸກພາກສ່ວນທີ່ກ່ຽວຂ້ອງ. ສຳລັບຄວາມຄືບໜ້າຄະດີນີ້, ພວກເຮົາຈະຕິດຕາມລາຍງານໃຫ້ກັບທ່ານຜູ້ຊົມໄດ້ຮັບຊາບໃນໂອກາດຕໍ່ໄປ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.